ມັນບໍ່ມີບ່ອນໄວ້ ມັນຢາກ ບໍ່ມີບ່ອນໄວ້ ໂດຍ ອັນນີ້ເຄື່ອງເຈົ້າບໍ່ນີ້? ໂດຍ ຄືບໍ່ຫ້ອຍແມ່ນ ຫ້ອຍຂີ້ຝຸ່ນ ເບິ່ງ ຂໍອະນຸຍາດສ່ອງເບິ່ງແດ່ເດີອີ່ຫຼ້າ ໂດຍ ເບິ່ງເດີ ອາຍຢູ່ບໍ່? ໂອ້ຍ ກະບະກະເບາະ ນີ້ນະ ບ່ອນນອນນະ ບໍ່ໜາວຊິໄປໃສເບິ່ງນີ້ ລົມມາກະໜາວເດ້ ໜາວທັງ ພວດຂຶ້ນເບິ່ງດູ ພວດຂຶ້ນເບິ່ງດູອີ່ຫຼ້າ ບໍ່ເຄີຍເບິ່ງເດ້ພີ່ນ້ອງ ຂໍອະນຸຍາດເດີ ເຮືອນຫຼັງໜຶ່ງບໍ່ໄດ້ງ່າຍເດ້ ເຮັດເຮືອນຫຼັງໜຶ່ງ ເຈົ້າວ່າງ່າຍບໍ່? ບໍ່ ຍາກເນາະຫຼ້າເນາະ ໂດຍ ດຽວຟັງຂ່າວດີກໍຄືວ່າມີຜູ້ໃຫຍ່ໃຈດີເພິ່ນນັ້ນ ກາບທັກທາຍສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມ ກັບຊ່ອງສາວບຸນມາບ້ານເຮົາເນາະ ພໍ້ກັນມື້ນີ້ພີ່ນ້ອງເອີຍ ທາງສາວບຸນກະແວະຫານ້ອງເຕັ້ນຫັ້ນແຫຼະເນາະ ເມື່ອກີ້ນີ້ກະເຮົາກະລົມກັນໄປເລື່ອງເຮືອນເລື່ອງຊານນີ້ແຫຼະພີ່ນ້ອງເອີຍ ຄືວ່າມື້ກ່ອນນັ້ນເນາະ ທາງສາວບຸນກະວ່າຊິມາແຈ້ງທາງຂ່າວດີ ມາແຈ້ງຂ່າວດີແລ້ວບັດນີ້ແຫຼະ ທາງສາວບຸນກະຍັງບໍ່ໄດ້ແຈ້ງເນາະ ພໍດີມື້ນີ້ສາວບຸນຊິມາແຈ້ງໄວ້ຊະພີ່ນ້ອງເອີຍ ວ່າຂ່າວດີຫຍັງເນາະ ກໍຖ້າໄປຟັງນຳກັນພີ່ນ້ອງເອີຍ ວ່າຂ່າວດີຫຍັງກໍໄດ້ ມື້ນີ້ກະຢູ່ເຮືອນນ້ອງເພິ່ນເນາະ ດຽວຊິເຂົ້າໄປແຈ້ງຂ່າວດີພີ່ນ້ອງເອີຍ ຕາມໄປຟັງນຳກັນເດີ ທາງ FC ເຮົາເນາະ ວ່າສາວບຸນຊິມີຂ່າວດີຫຍັງມາບອກນ້ອງເພິ່ນ ມື້ນີ້ລົມແຮງໆ ພີ່ນ້ອງເອີຍ ມື້ນີ້ລົມແຮງອູກໆ ເນາະ ມື້ນີ້ກໍໄດ້ ມັນເປັນຈັ່ງໃດບຸມື້ນີ້ ມື້ນີ້ຮູ້ສຶກວ່າ ມື້ວານນີ້ບໍ່ໄດ້ລົມ ມື້ວານ ແຕ່ມື້ນີ້ລົມເນາະ ເວົ້າຫຼາຍພີ່ນ້ອງເອີຍ ວ່າຊິເຂົ້າໄປແຈ້ງຂ່າວດີເນາະ ກໍເລີຍຢາກໃຫ້ເບິ່ງຄັກໆ ວ່າດິນຂອງລາວຫັ້ນນະ ຫັ້ນເດ ດິນຂອງລາວກໍຊິປະມານນີ້ແຫຼະພີ່ນ້ອງເນາະ ຄືວ່າມື້ນີ້ກໍ ນີ້ ອັນເດີ່ນຫັ້ນນະ ນີ້ຂອງລາວນີ້ ຄາຮົ້ວນີ້ພີ່ນ້ອງ ຮົ້ວຕົ້ນເຈຕົ້ນພ້າວນີ້ ທີ່ແມ່ເຖົ້າລາວໃຫ້ນີ້ເນາະ ແລ້ວກໍມານີ້ ມານີ້ ມານີ້ ນີ້ ໄປຫັ້ນ ໄປຕໍ່ໜ້າຄັນໄດຫັ້ນພີ່ນ້ອງ ຕໍ່ໜ້າເຮືອນລາວຫັ້ນເດນີ້ ໄປຕໍ່ໜ້າເຮືອນລາວ ບ່ອນເພິ່ນນັ່ງຫັ້ນເນາະ ສ່ວນທາງນີ້ກໍພີ້ ຮົ້ວພີ້ພຸ້ນແຫຼະ ໄປເຖິງກໍບົງພຸ້ນເນາະ ສ່ວນທາງນີ້ກໍໄດ້ເຖິງກໍບົງ ຄັນວ່າແທກໄດ້ກໍຊິໄດ້ຢູ່ ອັນທາງໜ້ານີ້ຊິຮອດຢູ່ປະມານ 17 18 ແມັດພີ່ນ້ອງເອີຍເນາະ 17 18 ທາງນີ້ກະຢ່າງບໍ່ໄດ້ກະຊິປະມານ 17 18 ແມັດ ເອົາ ມື້ນີ້ກະຢູ່ນີ້ຄືເກົ່າພີ່ນ້ອງເອີຍ ນີ້ ນີ້ ບ່ອນນີ້ແຫຼະ ລາວເວົ້າວ່າເຂົາຢາກ ອັນ ໄຖໃຫ້ລາວແສນໜຶ່ງ ລາວວ່າ ເຂົາວ່າຊິມາໄຖໃຫ້ລາວເນາະ ລາວເວົ້ານະ ວ່າຊິມາໄຖໃຫ້ລາວວ່າຊັ້ນ ແຕ່ບໍ່ຮູ້ວ່າເພິ່ນຊິມາໃຫ້ລາວມື້ໃດນີ້ແຫຼະ ລາວວ່າ ເບິ່ງແດ່ພີ່ນ້ອງ ເຮືອນຊານລາວຫັ້ນນະເນາະ ພີ່ນ້ອງເອີຍ ນີ້ ສາວບຸນກໍມາເປັນເທື່ອທີສີ່ແລ້ວ ມາຫາທາງນ້ອງເພິ່ນນີ້ກໍໄດ້ ນີ້ມາເປັນເທື່ອທີສີ່ແລ້ວແຫຼະ ເບິ່ງແດ່ ເຮືອນຊານ ມື້ຄືນນີ້ນອນຈົນບໍ່ຫຼັບລາວ ມື້ຄືນນີ້ນອນບໍ່ຫຼັບ ເພາະຫຍັງລາວວ່າ ມັນລົມແຮງ ຫຼັບຈັ່ງໃດພີ່ນ້ອງ ເບິ່ງແດ່ ແມ່ນແຕ່ກາງເວັນນີ້ຂ້ອຍຍັງບໍ່ກ້າ ອັນ ໄປນອນຢູ່ບ່ອນນີ້ ນີ້ ບ່ອນລາວນອນນີ້ ເຫັນບໍ່ ບ່ອນລາວນອນ ດຽວຊິໃຫ້ລາວພາຂຶ້ນໄປເບິ່ງວ່ານອນ ນີ້ນະ ເບິ່ງແດ່ ເບິ່ງ ຊິຂຶ້ນໄປສ່ອງເບິ່ງຄັກໆ ກ່ອນ ພຸ້ນນະ ຕາກະເບາະກະເບາະແລ້ວໄດ້ມື້ນີ້ ໂອ້ ເຮືອນຊານລານແປ້ນ ນີ້ເດ້ນີ້ ຕະກີ້ວ່າເງາະມານີ້ ມາຮອດນີ້ນີ້ເນາະ ໂດຍນະ ພີ່ນ້ອງເອີຍ ມື້ແລງນີ້ກໍຈັກວ່າຊິລົມແຮງອີກບໍ່ຈັກ ບໍ່ໜາວບໍ່ ນອນຄືນ? ໜາວ ໜາວ ໂດຍ ມີຢູ່ບໍ່ຜ້າຫົ່ມ? ມີຜືນໜຶ່ງ ມີຜືນໜຶ່ງ ໂດຍ ຂຶ້ນເບິ່ງໄດ້ບໍ່? ບ່ອນນອນ ໄດ້ ໄດ້ ໄປ ຂຶ້ນໄປເບິ່ງໄປ ດຽວຊິຂຶ້ນໄປເບິ່ງບ່ອນນອນນ້ອງເພິ່ນກ່ອນເດີເນາະ ດຽວຊິຂຶ້ນເບິ່ງບ່ອນນອນນ້ອງເຕັ້ນເພິ່ນກ່ອນເດີ ສະບາຍດີເດີ ແມ່ເຖົ້າ ສະບາຍດີ ໂດຍ ສະບາຍດີ ສະບາຍດີ ໂດຍ ໄປ ດຽວ ອັນ ຢາກຂຶ້ນເທິງເຮືອນ ຊິໄດ້ຂຶ້ນເບິ່ງເຮືອນ ໂດຍ ເບິ່ງເດີ ໄດ້ມື້ ແຕ່ກໍຢ້ານຕົກ ມື້ນັ້ນ ອັນຕົກຢູ່ນີ້ແຫຼະ ໄປຂຶ້ນອີກລະ. ບໍ່ໄດ້ດອກບັດນີ້ນະ ຂຶ້ນໄປເບິ່ງກ່ອນພີ່ນ້ອງເອີຍ ເບິ່ງ ມື້ນັ້ນນີ້ແຫຼະນີ້ ເຮົາເກືອບຕົກເດ້ພີ່ນ້ອງເອີຍ ເບິ່ງແດ່ນີ້ ປວກນີ້ນະ ເບິ່ງແດ່ເຮືອນລາວນະ ເອີຍ ເບິ່ງແດ່ນີ້ ໄປ ຂຶ້ນໄປເບິ່ງນຳກັນນະ. ຫຼືບໍ່ນອນກໍນອນຢູ່ນີ້ແຫຼະ. ຮະ? ນອນຢູ່ນີ້ ນອນກໍນອນຢູ່ນີ້ແຫຼະ ເບິ່ງເດີ ເບິ່ງເດີພີ່ນ້ອງເອີຍ ມາ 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 ຂຶ້ນມາເບິ່ງນຳກັນ. ຢາກຫົກໜ້ອຍໜຶ່ງເດ້. ຮະ? ມັນບໍ່ມີບ່ອນໄວ້ ມັນຢາກ ບໍ່ມີບ່ອນໄວ້. ໂດຍ. ເອີ ອັນນີ້ເຄື່ອງເຈົ້າບໍ່ນີ້? ໂດຍ. ຄືບໍ່ຫ້ອຍແມ່ນ ຫ້ອຍບັກຂີ້ຝຸ່ນ ເບິ່ງ ຂໍອະນຸຍາດສ່ອງເບິ່ງແດ່ເດີອີ່ຫຼ້າ. ໂດຍ. ເບິ່ງເດີ ອາຍຢູ່ບໍ່? ໂອ້ຍ ກະບະກະເບາະ ນີ້ນະ ບ່ອນນອນນະ ບໍ່ໜາວຊິໄປໃສເບິ່ງນີ້. ລົມມາກໍໜາວເດ້ ໜາວທັງ ພວດຂຶ້ນເບິ່ງດູ ພວດຂຶ້ນເບິ່ງດູອີ່ຫຼ້າ ບໍ່ເຄີຍເບິ່ງເດ້ພີ່ນ້ອງ ຂໍອະນຸຍາດເດີເນາະ ຢາກໃຫ້ທາງ FC ເພິ່ນເບິ່ງບ່ອນນ້ອງເພິ່ນຫັ້ນນະ ເບິ່ງນີ້ ກະບະກະເບາະພີ່ນ້ອງເອີຍ. ເອົາບໍ່ໄດ້. ບໍ່ອາຍບໍ່ລະ? ບໍ່. ບໍ່ຕ້ອງອາຍເນາະ. ໂດຍ. ເຮົາບໍ່ມີເນາະ ບໍ່ຈຳເປັນຕ້ອງອາຍເພິ່ນວ່າ. ບໍ່ດີຂຶ້ນ. ເອີ ເບິ່ງແດ່ ແຕ່ກະບະບໍ່ໃຫ້ໜາວ ຊິໄປໃສນີ້ພີ່ນ້ອງ. ເອົາ ອີ່ຫຼ້າ ນັ່ງລົງລູກ. ນີ້ສາດຄືນດຽວ ເຄື່ອງຂອງກໍຢູ່ນີ້ເນາະ ເພິ່ນກໍໄດ້ ເບິ່ງນີ້ ພີ່ນ້ອງ ຂຶ້ນມານັ່ງຢູ່ເທິງມື້ນີ້ເນາະ ເອີ ມັນລົມຢູ່ລຸ່ມ. ເບິ່ງນີ້ ອັນນີ້ລາວກໍໄດ້ນະ ເອີ ກະບະກະເບາະ ພີ່ນ້ອງເອີຍ ເບິ່ງນີ້ ເບິ່ງຄັກໆແດ່ ເອີ ເບິ່ງນີ້ກວ່າ ໂອ້ ຄັນຍາມຮ້ອນໄຄຢູ່ເນາະ ຍາມນີ້ຕິ ຍາມນີ້ບໍ່ເປັນຕາເດ້ ຍາມນີ້ ນອນຄືນກະນັ່ງຍາກບໍ່ເຈົ້ານະ ເປັນຈັ່ງໃດ? ອ້າວ ນັ່ງມີໄດ້ແຕ່ບໍ່ ນັ່ງ. ເອີ ບໍ່ເປັນຫຍັງ ເອີ ຂ້ອຍຖາມເບິ່ງວ່າເຈົ້າຍາກເຈົ້າແນວໃດ ເຈົ້ານັ່ງສະບາຍຫຼືວ່າ ເຮັດຫຍັງຕັ້ງກໍນັ່ງໄດ້ ນັ່ງແຕບນະ ຂ້ອຍຖາມອັນນີ້ ແບບເຮົາ ແບບວ່າເຈົ້າປວດ ເຈົ້າຢຽດອອກໂລດກໍໄດ້ ເຮົາບໍ່ວ່າດອກ ເພາະວ່ານັ່ງດົນ ນັ່ງໄດ້ແລ້ວກໍວ່າ ໂອ້ ເຫັນຂ້ອຍໄປນັ່ງຕັ້ງ ເພິ່ນກໍລະລຸກໄດ້ນັ້ນລະ. ໂອ້ ໂອ້ ນັ່ງໄດ້ແຕ່ແບບນີ້ຕິ. ກິນເຂົ້າຂ້ອຍນັ່ງຄືນີ້ເດ້. ຂາຂ້ອຍເປັນ ນັ່ງບໍ່ໄດ້ ນັ່ງແຕ່ພໍ່ແຕ່ແມ່ນະ. ມັນຄ້າງມັນຫຍັງເນາະ. ຂາ ເອັນອັນນີ້ ເອັນນີ້ມັນຫົດບໍ່ໄດ້. ເອີ ມັນຄົດບໍ່ໄດ້ແລ້ວເນາະ. ອັນເປັນໜັກນີ້ ເປັນໜັກນີ້ຈັກເດືອນ? ເດືອນໜຶ່ງ ເດືອນ 11. ເອີ ລຸກບໍ່ໄດ້ເທົ່າໃດ ລຸກບໍ່ໄດ້ເລີຍ ຊ່ວງເດືອນ 11 ນະ. ເດືອນ 11 ເປັນໜັກ. ກິນເຂົ້າທັງນອນນັ້ນແຫຼະ ຈັ່ງຊີ້. ນ້ຳເຂົາຫາມແລ້ວ ເຂົາກໍອາບເຮີ. ໃຜອາບໃຫ້? ລູກແຫຼະ. ເອີ ເອົາບັກຫຼ້ານັ້ນອາບເຮີນະ. ເຫັນອີນີ້ໄປເກັບເຂົ້າພັດເສື້ອຫຼານພຸ້ນ ແມ່ງຕາຍປາ. ເຈົ້າມາຍ່າງໄດ້ນີ້ຂາໃດ? ຂາອັນ ຂ້ອຍໄປສັກຢາອັນເວງຂາເດືອນ 1 ເດືອນ 2 ມານີ້. ເອົາລູກກໍຍ່າງໄດ້ຫັ້ນນະ ແລ້ວກໍເຫັນລູກບໍ່ໄດ້ ເອົາລູກກໍນອນນຳໝູ່ຫັ້ນແຫຼະ ມື້ເດືອນ 2 ຫັ້ນນະ ລູກບໍ່ໄດ້ເບິດເດືອນ ເດືອນ 2 ຫັ້ນນະ. ຕົກເດືອນ 1 ນີ້ມາລະ 7-8 ຄ່ຳນັ້ນຍັງບໍ່ດີຢູ່ວ່າ ເຂົາມາເບາະເຮີ ສະພຸກ ອີຄູ່ກໍ ເຮີ້ຍ ໄປສັກຢາມັນເວງໄປ ເປັນສັກ ແຕ່ຄືພາແລ້ວຍ່າງມັນກໍດີວ່າ ແລ້ວກໍໝູ່ເບາະເຮີ ກໍມື້ນັ້ນກໍໄປສັກຢາ ກໍເລີຍຍ່າງໄດ້ແທ້ປານນີ້ເລີຍຫັ້ນນະ ແລ້ວກໍຍັງບໍ່ທັນໄດ້. ຊຸມື້ນີ້ກໍຍັງສັກຢູ່ບໍ່? ຍັງ ກໍໄດ້ໄປສັກ ຫາມັນແຂວນລະຢາ. ມັນໄຄລະຢາ. ມັນໄຄລະ. ບໍ່ໄດ້ຄັດບໍ່ໄດ້ຫຍັງບໍ່? ອັນ ເອີ ນອນສະບາຍ. ເອີ ແຕ່ວ່າມີແຕ່ອັນນີ້ເຮົາແຫຼະ ມັນຢາກນັ່ງຍາກເນາະ. ນັ່ງຍາກ ກະລຸກກັນເນຍ ນັ່ງຕັກແລ້ວກະ ໂດຍ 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 ອ່ະ ຊະເນາະ ໃຫ້ຊ່ວງໃຫ້ເຊົາຊະ. ເຈົ້າເດອີ່ຫຼ້າ ເປັນຈັ່ງໃດ? ຫຶ? ຫຶ? ເຫັນມາຖ່າຍຄລິບ ເຈົ້າຮູ້ສຶກອາຍບໍ່? ຖາມແບບຕົງໆ ແບບຕອນນີ້ ແຕ່ແລກໆ ກະຄິດອາຍບໍ່ ຫຼືວ່າຈັ່ງໃດ? ແລກໆ ຫັ້ນບໍ່ກ້າ. ເອີ ແຕ່ດຽວນີ້ນະໂອເຄແລ້ວ. ໂດຍ ບໍ່ອາຍແລ້ວ. ແຕ່ແລກໆ ກໍບໍ່ກ້າ ເຮົາຍັງບໍ່ເຄີຍເນາະ. ໂດຍ ບໍ່ເຄີຍອັດຄລິບຈັກເທື່ອ ແລ້ວກໍບໍ່ເຄີຍແບບຖ່າຍຮູບຖ່າຍຫຍັງ ແລ້ວກໍບໍ່ມັກຖ່າຍແດ່. ໄປຖາມວ່າໄຫ້ເພິ່ນນັ້ນນະ ໄຫ້ ຄືຂ້ອຍເຈີທຸກ ຄືຈົນລົງແອບລົງລາຍ ແລ້ວກໍໄຫ້ນະ. ເອີ ອັນມື້ໄຫ້ມື້ນັ້ນບໍ່? ບໍ່ ເພິ່ນບໍ່ມັກຖ່າຍຮູບ ເພິ່ນນະ ກໍເລີຍມາຖ່າຍແບບຊີ້ ກໍເລີຍແບບມັນເກັງໆ ແດ່ຈັກໜ່ອຍ ແຕ່ດຽວນີ້ກໍໂອເຄຂຶ້ນແລ້ວເນາະ. ກໍບໍ່ເປັນຫຍັງດອກ. ຄົນເຮົາມັນກໍແບບນີ້ແຫຼະ ຜູ້ເພິ່ນ ຄືຂ້ອຍເວົ້າຫັ້ນແຫຼະ ຜູ້ເພິ່ນຮັ່ງນະ ເພິ່ນຖືມາແຕ່ພໍ່ແມ່ພາຮັ່ງພາມີ ລູກເພິ່ນກໍສະບາຍມານຳ. ຄືເຮົາບັດ ມັນ ຄືເຮົານີ້ເຫັນຊີ້ແຫຼະເນາະ ແມ່ເຮົາກະປ່ວຍ ພໍ່ເຮົາກະບໍ່ມີນະ ຄ້າຍໆເຮົາເປັນເສົາຫຼັກຂອງແມ່ ແມ່ກະໂຊຊະບາດນີ້. ຄືເພິ່ນເວົ້າຫັ້ນແຫຼະເນາະ. ຄືຄວາມຝັນເຈົ້າກະຢາກໄດ້ເຮືອນຢາກໄດ້ຊານ ເຮືອນຫຼັງໜຶ່ງບໍ່ໄດ້ງ່າຍເດ້ ເຮັດເຮືອນຫຼັງໜຶ່ງ ເຈົ້າວ່າງ່າຍບໍ່? ບໍ່. ນ້ອງຊາຍ ຍາກເນາະລະເນາະ. 200 ລ້ານ ໂດຍ. 200 ລ້ານ ມັນບໍ່ງ່າຍເຮັດເຮືອນເນາະ. ໂດຍ. ໄດ້ມາເທື່ອຊ່ຳນີ້ແຫຼະ ເຈົ້າພູມໃຈຢູ່ບໍ່ ເຈົ້າໄດ້ໄມ້ຊ່ຳນີ້? ພູມໃຈ. ພູມໃຈ ໂຄດພູມໃຈເລີຍທີ່ໄດ້ໄມ້ໜ້ອຍດຽວກໍເປັນໄມ້ຂອງເຮົາເດ້. ເຮົາຫາເພື່ອຊິເກັບໄດ້ກໍດົນ. ເປັນນ້ຳພັກນ້ຳແຮງຂອງເຮົາເນາະ. ແມ່ນ. ກວ່າຊິໄດ້ໄມ້ມາຫາເງິນລຳບາກເຕີບບໍ່ລະ? ລຳບາກຫັ້ນແຫຼະ. ຈັກເດືອນຈັ່ງໄດ້ອັນຊື້ໄມ້ 3 ລ້ານນີ້? 2-3 ເດືອນ. ໂອ້ ກໍໃຊ້ໄປແດ່ ເລັກໆນ້ອຍໆ. ຊ່ວງນັ້ນກໍຊິໄດ້ເງິນແດ່ແມ່ນບໍ່? ແຕ່ຊ່ວງນີ້ມັນຢາກຍາກ. ໂດຍ. ຊ່ວງນັ້ນເກັບເງິນໄດ້ບໍ່? ກະບໍ່ໄດ້ກະ ມັນກໍຫຼາຍເດືອນເຕີບແລ້ວເພື່ອຊິໄດ້. ແມ່ນ ນັ້ນລະ ເງິນມັນຫາຍາກ ເພິ່ນວ່າຄັນໄດ້ເຮັດວຽກເຮັດງານ ມີໂອກາດໃຫ້ເກັບເງິນເກັບຄຳ. ຕອນນັ້ນແມ່ໂຊຫັ້ນບໍ່ມີເງິນ ພັດອັນ ເຮົາກະຄິດຫຼາຍແດ່ ບໍ່ມີເງິນວ່າ ຂໍອະນຸຍາດນຳເນາະ. ໂດຍ ກະຊື້ສົບຊື້ຫຍັງກໍບໍ່ມີ ກໍ ຄິດຕອນນັ້ນນະ ຄິດຫຼາຍ ຢ້ານແມ່ບໍ່ຍັງ. ແມ່ນ. ໂອ້ ຄິດໄວ້ກ່ອນ ຢ້ານແມ່ບໍ່ຍັງ. ແມ່ນ. ໂອ້ ຄິດຫຼາຍແບບໄປບໍ່ໄດ້ເລີຍເດ້ແມ່ຫັ້ນ ກໍຄິດຫຼາຍແບບ ຊິເຮັດແນວໃດເດ້ ແບບ ຄິດວ່າແມ່ຊິບໍ່ຍັງແລ້ວຕອນນະ. ແມ່ນ. ສົມມຸດວ່າແບບແມ່ຕາຍໄປກໍເນາະ ກໍບໍ່ມີສົບ ບໍ່ມີອີ່ຫຍັງຫັ້ນນະ. ບໍ່ມີຮີດ ບໍ່ມີໂລງວ່າຊັ້ນຊະ ຄິດຕອນນີ້. ຢູ່ນີ້ເພິ່ນບໍ່ມີເງິນປະກັນບໍ່? ບໍ່ມີເງິນປະກັນແບບເກັບກັນບໍ່? ບໍ່ ແມ່ບໍ່ໄດ້ເຂົ້າແລ້ວ ກໍເລີຍເຂົາກໍບໍ່ໃຫ້ແລ້ວ. ແບບ ເຈົ້າບໍ່ໄດ້ເຂົ້າບໍ່ຊະ? ບໍ່. ເອົາ ຊຸມເຈົ້າບໍ່ໄດ້ມີສຳມະໂນບໍ່? ບໍ່. ມີແຕ່ຢູ່ພຸ້ນບໍ່? ແຕ່ຢູ່ກັບພໍ່ເກົ່ານະມີບໍ່ລະ? ຢູ່ນຳພໍ່ຫັ້ນ ກະເຂົາຖິ້ມແລ້ວໂຕເກົ່າ ເຂົາເຮັດໂຕໃໝ່. ໂອ້ ຊຸມື້ນີ້ເຈົ້າບໍ່ໄດ້ມີສຳມະໂນຕົວເລກ? ບໍ່. ໂອ້ ເຫິງບໍ່ໄດ້ເພິ່ນຊິເປີດເຮັດຊະ? ບໍ່ຈັກ. ໂອ້ ແບບວ່າເຈົ້ານັ້ນຄິດຢ້ານແມ່ບໍ່ມີເງິນຮີບເງິນໂລງ ກໍເລີຍອຸກໃຈຊ່ວງນະ. ຫັ້ນຊີ້ແຫຼະເພິ່ນວ່າ ປານແລ້ວລາວກໍ ຄິດຢ້ານແມ່ບໍ່ດີແຫຼະ. ກໍຄິດຫຼາຍແຫຼະ. ຄິດຫຼາຍ ເຮືອນກໍບໍ່ມີ. ພໍ່ເຖົ້າ ເຈົ້າຊິເຮັດແນວໃດເດ້ ຄັນມັນກະບໍ່ມີຫຍັງຫັ້ນນະ. ແລ້ວກະຄິດຫຼາຍແຫຼະຕອນນັ້ນນະ. ກໍບໍ່ມີ ຄິດໄປທາງໃດກໍບໍ່ມີຫຍັງ. ບໍ່ມີເງິນຈັກກີບເລີຍນະ. ແມ່ກໍເປັນວ່າຊັ້ນຊະ. ແມ່ນ. ຊີ້ແລ້ວເພິ່ນວ່າ. ຕອນນີ້ກໍໄຄແດ່ ແລ້ວກໍ ຕອນນີ້ກໍໄຄແດ່ ດີໃຈແດ່ ກໍໂລ່ງໃຈຂຶ້ນແດ່ ແມ່ເຊົາແລ້ວເນາະ. ໂດຍ. ໄດ້ໄມ້ຊ່ຳນີ້ລາວກໍພູມໃຈວ່າຕອນນັ້ນໄດ້ເສົາສາມຕົ້ນ ບັດຂາຍຊ້ຳເນາະ. ບໍ່ມີເງິນຈັກກີບຕອນນັ້ນນະ. ແລະແມ່ກໍໂຊ ແລະຍ່າງກໍບໍ່ໄດ້ແດ່. ແລ້ວກະຂາຍ ກໍບໍ່ມີເງິນຈັກກີບເນາະ. ບໍ່ຈຳເປັນຕ້ອງຂາຍ ກໍດີ ແຕ່ວ່າສັກຢາກັນ ດີແຕ່ວ່າໄຄຂຶ້ນມານະ. ກໍເລີຍດີໃຈ. ເຮົາກໍໄປຫາຮັບຈ້າງ ໄປຫາຫຍັງຕອນເດືອນໃດບໍ່? ເດືອນ 9 ເດືອນ 8 ເດືອນ 9 ຫັ້ນແຫຼະ. ແລ້ວນ້ອງ ເຮີນ້ອງເບິ່ງ ແລ້ວເຮົາໄປຮັບຈ້າງ ນອນຢູ່ປ່າຫຼາຍຄືນຫັ້ນແຫຼະ. ແຕ່ກໍໄດ້ເຂົ້າມາໜ້ອຍໜຶ່ງ ຢູ່ຖັງຫັ້ນແຫຼະ. ຄວາມ ຄວາມທຸກຄວາມຍາກຂອງຄົນເຮົາມັນກໍແນວນີ້ແຫຼະເນາະ ກໍສູ້ຊົນໄປເພື່ອຊິຜ່ານມາຈຸດນີ້ໄດ້. ເຈົ້າກໍພູມໃຈຢູ່ບໍ່ທີ່ວ່າລູກໄດ້ໄມ້ແບບຊີ້ ຜູ້ເປັນແມ່ນະ ເຫັນລູກໄດ້ແບບຊີ້? ໂດຍ. ດີໃຈບໍ່ເຈົ້າກໍໄດ້? ຄິດວ່າລູກຫາໄດ້ວ່າຊັ້ນຊະ? ດີໃຈທີ່ສຸດ. ນຳເຫື່ອແຮງລູກເຮົາຫາເນາະ. ຄືເພິ່ນມື້ສູງນີ້ ໂອ້ຍວ່າ ເບິ່ງກັນແລ້ວນະ ເອີຍ ວ່າກູຊິບໍ່ດີແລ້ວ. ໂອ້ ຄິດນະບໍ່? ບອກລູກເບິ່ງກັນ. ກັບນອນດອຍເລີຍ ຕີບໍ່ໄດ້ເລີຍ. 7-8 ມື້ກໍລຸກບໍ່ໄດ້ເລີຍ. ໝົດແຕ່ 11 ແລ້ວ. ແຕ່ວ່າພໍ່ຂ້າລະຜືນໃຈແລ້ວ ເອີ ບັດນີ້ ວ່າ ເອີຍ ກູດີແລ້ວ ບັດນີ້ວ່າ ເຂົາມາຄູ່ເອົາແລ້ວວ່າ ເຂົາມາປູເອົາແລ້ວວ່າ ບັດນີ້ວ່າ ຕອນນັ້ນນະບອກລູກວ່າເບິ່ງກັນເດີ ແມ່ຊິບໍ່ດີແລ້ວວ່າຊັ້ນຊະ. ດີແລ້ວ ຊ່ຳນີ້ແລ້ວວ່າ. ມັກບໍ່ໄດ້ກິນຂ້າວ ຕົກທ້ອງ 8 ມື້ ບໍ່ເຍີະຫຍັງເລີຍ ຄືກິນນຳເຂົານັ້ນນະ. ເຍີະຫຍັງເລີຍ ຫຼາຍຢູ່ ແລ້ວກໍ ໂອ້ຍ ຍ້ອຍເບິ່ງນ້ອງຫຼາຍວ່າ ແລ້ວແລ້ວວ່າ ກູຊິແລ້ວແລ້ວວ່າ. ບອກຜູ້ນີ້ບໍ່? ບອກເບິ່ງນ້ອງ ແລ້ວກໍ ນອນເອີຍວ່າ ເອົາເງິນໃຫ້ກູດີກວ່າວ່າ ລ້ານໜຶ່ງ ນ້ອງວ່າ ລ້ານສອງ ແລ້ວມາໃສ່ຂາຍໃສ່ເພິ່ນລະ ເອົາເຂົ້າມາປູ ແລ້ວນັ່ງໄດ້ແລ້ວ ບັດນີ້ນະ ນັ່ງໄດ້ກໍ ວ່າບັດນີ້ ກູຟື້ນໃຈແລ້ວ ລູກຫຼ້າເອີຍ ວ່າກູດີແລ້ວ ບັດນີ້ ເສຍລູກກໍຟື້ນແລ້ວ ບັດນີ້ນະ. ດີໃຈແມ່ເອີຍວ່າ ລຸກບໍ່ໄດ້ ນັ່ງເຝົ້າ ລຸກບໍ່ໄດ້ແລ້ວ ລູກຫຼ້າເອີຍວ່າ. ໂອ້ຍ ບໍ່ໄດ້ຊິລູກແມ່ຊິດີເນາະວ່າ ແລ້ວກໍໄປ ໂພດຂາຍໂພດເພິ່ນແລ້ວ ແລ້ວບັດນີ້ ໝົດເດືອນ 2 ຍັງລຸກຜູ້ດຽວບໍ່ໄດ້ອີກນະກະ. ນີ້ຕົກເດືອນ 1 ມາ ຂຶ້ນໄປແຕ່ຄ່ຳ ເຂົາບອກເຮີຍ ກໍໄປສັກຢາ ລູກຊາຍເຂົາ ບັດນີ້ ບໍ່ໄດ້ ວັນນີ້ຜູ້ນີ້ໄປແລ້ວ ບັກຫຼ້າໄປວ່າ ໄປປົວແມ່ແລ້ວນີ້ ໄປຊື້ໄປເວງໆພຸ້ນແລ້ວວ່າ ໂຈມັນກໍລົດວ່າ ເອົາລູກເອົານອນ ລຸກແລ້ວກໍນັ່ງ ລຸກສັກຢາໄດ້ ແລ້ວກໍຂະໂນດຢາເຮີດີກໍ ຖ້າບັດນີ້ແຫຼະ ບັດນີ້ໄປໄດ້ແລ້ວ ຍ່າງໄດ້ບັດນີ້ ດີໃຈແລ້ວ ບັດນີ້ຄູ່ມື້ນີ້ກໍ ພໍໄດ້ຍ່າງໄດ້ເນາະ. ນັ້ນແຫຼະ ເຈົ້າກັບແມ່ເຊົາແລ້ວກໍຊິພາໄປປະລາວເບິ່ງກ່ອນ. ເຮັດຈັ່ງໃດມັນເປັນໄປເດ້ ທຸກກໍທຸກແຫຼະ ເຮັດຈັ່ງໃດ ມີແຕ່ ຄືເພິ່ນເວົ້າຫັ້ນແຫຼະພີ່ນ້ອງເອີຍ ບຸນວາສະໜາຄົນເຮົາມັນບໍ່ຄືກັນ. ແຂ່ງຫຍັງກໍແຂ່ງໄດ້ເພິ່ນນະ ແຂ່ງເຮືອແຂ່ງພາຍ ແຂ່ງຫຍັງແຂ່ງໄດ້ເບິດ ແຂ່ງບໍ່ໄດ້ແຕ່ບຸນວາສະໜາ. ແມ່ນ ຄືວ່າແນວນີ້ເນາະພີ່ນ້ອງເອີຍ ຄືທາງນ້ອງເພິ່ນນີ້ກໍລຳບາກຄືເຫັນຫັ້ນແຫຼະ. ບາງຄົນເພິ່ນກໍຖາມມາວ່າ ມັນແມ່ນເຮືອນແທ້ບໍ່ ເພິ່ນຖາມມາເນາະ. ແມ່ນພີ່ນ້ອງເອີຍ ລາວຢູ່ກັນສາມຄົນແມ່ລູກ ສ່ວນຜົວລາວນະເສຍ ລາວນະມີລູກສາວຜູ້ໜຶ່ງ ລູກຊາຍຜູ້ໜຶ່ງເນາະ. ເປັນເຮືອນຂອງລາວ ອັນນັ້ນເປັນເຮືອນແມ່ເຖົ້າ ອັນນີ້ຫຼັງໃຫຍ່ ຫາກລາວບໍ່ແມ່ນຝາແປ້ນ ສ່ວນເຮືອນແມ່ເຖົ້າອັນນັ້ນ ຢູ່ຫັ້ນເພິ່ນກໍຢູ່ນຳກັນຫົກຄົນ ຢູ່ຫັ້ນກໍໄດ້ເນາະ. ກໍຄືວ່າມື້ນີ້ພີ່ນ້ອງເອີຍ ອັນຄືທາງນ້ອງເພິ່ນນີ້ມີໄມ້ເນາະ ຄັນສົມມຸດວ່າມີຄົນຊື້ເສົາໃຫ້ນີ້ ເຈົ້າກະດີໃຈຢູ່ບໍ່? ໄດ້ແຕ່ເສົາກະ ດີໃຈ. ໄດ້ເສົາເຮືອນໄດ໋ ເອົາບໍ່ເສົາເຮືອນ? ເອົາ. ເອົາ ໄດ້ສ່ຳໃດກໍເອົາສ່ຳນັ້ນແມ່ນບໍ່? ໂດຍ. ບໍ່ໄດ້ບັກໄດ້ແບນບໍ່? ຢາກໄດ້ເຮືອນຫຼັງໃຫຍ່ຫຼັງໂຕ? ບໍ່. ເພິ່ນໃຫ້ສ່ຳໃດກໍເອົາສ່ຳນັ້ນ? ໂດຍ. ບໍ່ໄດ້ຕິ ເພິ່ນໃຫ້ຫຍັງກໍເອົາ? ໂດຍ. ໄມ້ເສັ້ນໜຶ່ງກໍເອົາ? ບໍ່ໄດ້ຄິດບໍ່ວ່າ ໂອ້ ຂ້ອຍຢາກໄດ້ເຮືອນຫຼັງບັກໃຫຍ່ເດ້? ບໍ່. ຂຶ້ນຢູ່ກັບເພິ່ນ. ເຮົາກໍລຳບາກມາແລ້ວ ບໍ່ຄິດວ່າຊິໄດ້ເຮືອນຫຼັງໃຫຍ່. ບໍ່ໄດ້ຄິດ. ໂດຍ. ຂຶ້ນກັບຜູ້ເພິ່ນຊິໃຫ້ເນາະ. ໂດຍ. ຄຳວ່າກໍໄດ້ ອັນນີ້ຖາມນ້ອງເພິ່ນດອກພີ່ນ້ອງເອີຍ. ຢາກຟັງຢູ່ບໍ່ຂ່າວດີຊະ? ໂດຍ. ຢາກຟັງ ຢາກຟັງຂ່າວດີ ຊັ້ນຖ້າຟັງຢູ່ບໍ່ແມ່ກໍໄດ້? ຢາກຟັງ. ຢາກຟັງ. ຢາກຟັງຂ່າວດີກໍຄືວ່າມີຜູ້ໃຫຍ່ໃຈດີເພິ່ນນັ້ນ ເພິ່ນຊິຊື້ເສົາໃຫ້ເຈົ້າເກົ້າຕົ້ນ ເອົາບໍ່? ໂດຍ. ເສົາປູນເດ້ ແຕ່ວ່າກໍບໍ່ໄດ້ໃຫຍ່ໂຕດອກ ເພິ່ນຊິເອົາປະມານວ່າໃຫ້ເຈົ້າເກົ້າຕົ້ນ ແຕ່ກໍຊິໜ້າກໍຊິບໍ່ໃຫຍ່ ເອົາພໍດີເຮັດເຮືອນນ້ອຍຫັ້ນນະ. ໂດຍ. ເພິ່ນຊິຊື້ເສົາໃຫ້ເພິ່ນວ່າ. ໂດຍ ແຕ່ວ່າຍັງ ໂດຍ. ບໍ່ໄດ້ເຮັດໃຫຍ່ ເຮັດອັນສອງຫ້ອງກໍ ແຕ່ວ່າຍັງບໍ່ທັນໄດ້ມີຫຍັງໃດ ເພິ່ນໃຫ້ແຕ່ເສົາ ໂດຍ ໃຫ້ແຕ່ເສົາເຮືອນກ່ອນ ກໍໂອເຄຢູ່ບໍ່ລະ? ໂດຍ. ດີໃຈຢູ່ບໍ່? ດີໃຈ. ດີໃຈສ່ຳໃດຫັ້ນນະ? ດີໃຈທີ່ສຸດແຫຼະ. ດີໃຈ ມີຄົນໃຫ້ເນາະ. ມີຜູ້ໃຫຍ່ໃຫ້. ໂດຍ. ເອົາ ຄັນດີໃຈກອດແມ່ໃຫ້ເບິ່ງດູ ຫອມແກ້ມແມ່ໃຫ້ເບິ່ງດູ ຄັນດີໃຈໃຫ້ຜູ້ໃຫຍ່ເພິ່ນເບິ່ງດູລູກ. ອັນແພງຢູ່ບໍ່ແມ່ນະ? ແພງ. ແພງ. ດີໃຈບໍ່? ໂດຍ ດີໃຈ. ເຄີຍຄິດຢູ່ບໍ່ຊິມີຜູ້ຊື້ເສົາໃຫ້? ບໍ່ ບໍ່ເຄີຍ. ບໍ່ເຄີຍຄິດ. ອັນນີ້ແຫຼະເພິ່ນວ່າຂ່າວດີ ເພິ່ນນະ ເສົາກະຊິ ເພິ່ນບໍ່ໄດ້ເອົາໜ້າໃຫຍ່ຄືຂອງເຂົາດອກ ຊິປະມານໜ້າ 12 13 ນີ້ແຫຼະ. ເຮືອນເຈົ້າ ເຮັດຊ່ຳເລີຍກໍເອົານະ. ເພິ່ນໃຫ້ເສົາກ່ອນ ຢ່າງອື່ນນີ້ຍັງບໍ່ທັນໄດ້ມີເດີ ມີແຕ່ເສົາເກົ້າຕົ້ນ ເຮົາມາແຈ້ງໄວ້ກ່ອນ. ມາແຈ້ງໄວ້ກ່ອນ ແລ້ວເຈົ້າກໍໃຫ້ຢູ່ເຮືອນຢູ່ຊານເດີ. ບັດນີ້ເພິ່ນມາແຈ້ງໄວ້ກ່ອນແລ້ວ ເພາະວ່າຂ້ອຍຍັງມີວຽກຢູ່ພຸ້ນ. ເກັບຜັກມາກິນກັບກະປູນ ຂ້ອຍວ່າ ແມ່ເອີຍ ອັນ ແມ່ເອີຍວ່າ ອັນ ເອີຍຊິມາໄດ້ວ່າ ເອີ ພາໄປນັ່ງໄວ້ດັງດິນຢູ່ຫັ້ນນະ ທ່າຢູ່ຫັ້ນ. ດີໃຈຄືບໍ່ປາກຊະ ເຫັນຢູ່ໃດ? ຮະ ເຫັນຢູ່ໃດ? ຫັ້ນຊີ້ແຫຼະເພິ່ນວ່າ ຜູ້ໃຫຍ່ໃຈດີ ເພິ່ນຊິຊື້ເສົາໃຫ້ ແຕ່ວ່າແນວອື່ນຍັງບໍ່ທັນໄດ້ມີມາ ມີແຕ່ເສົາກ່ອນ. ແຕ່ເລື່ອງການຊ່ວຍເຫຼືອເນາະ ຄືການຊ່ວຍເຫຼືອເນາະ ອັນເພິ່ນໄດ້ເສົາໃຫ້ເຈົ້ານີ້ ແຕ່ຂ້ອຍຍັງບໍ່ທັນໄດ້ເອົາມາເດີ ໃຫ້ຂ້ອຍແລ້ວວຽກທາງນັ້ນກ່ອນ. ແລ້ວຂ້ອຍຈັ່ງຊິເອົາມາໃຫ້ເດີຫຼ້າເດີ. ໂດຍ. ມີແຕ່ວ່າການຊ່ວຍເຫຼືອເນາະ ຕອນນີ້ນະໄດ້ເສົາ ແຕ່ວ່າຢ່າງອື່ນນະຍັງບໍ່ທັນໄດ້. ບໍ່ໃຫ້ຟ້າວຄິດໄປກ່ອນວ່າ ເພິ່ນຊິເຮັດເຮືອນໃຫ້ຂ້ອຍໃໝ່ບໍ່. ຕອນນີ້ນະໄດ້ແຕ່ເສົາ ຄືວ່າການ ເພິ່ນຊິຊ່ວຍເຫຼືອເຮົາ ໜຶ່ງ ຜູ້ໃຫຍ່ບໍ່ມັກຄົນຂີ້ຕົວະ ສອງ ບໍ່ມັກຄົນຂີ້ຄ້ານ ສາມ ບໍ່ມັກຄົນຂີ້ຢາ ຈຳໄດ້ບໍ່? ໂດຍ. ເພິ່ນບໍ່ມັກສິ່ງໃດທີ່ວ່າມັນບໍ່ດີ ບໍ່ມີໃຜມັກເນາະ. ໃຫ້ເຈົ້າຮູ້ຈັກແບບຊ່ອຍວຽກຊ່ອຍຫຍັງແມ່ເຈົ້າ ລະຄັນຮັກແມ່ເດີຫຼ້າເດີ. ເພິ່ນຊ່ວຍເຈົ້າ ຄືວ່າການເພິ່ນຊິຊ່ວຍເຫຼືອວ່າມີແມ່ນຫຍັງ ມັນຊິຄືບໜ້າ ມັນຂຶ້ນຢູ່ກັບໂຕເຮົາເດີບາດນີ້ ວ່າເພິ່ນຊິຊ່ວຍຫຍັງບໍ່ ຂຶ້ນຢູ່ກັບເຮົານີ້ ເຮົາຊິເປັນຄົນແບບໃດ ຂຶ້ນຢູ່ກັບບຸນວາສະໜາເຮົາ. ບໍ່ແມ່ນວ່າເພິ່ນໄດ້ເຮືອນໃຫຍ່ ເຮົາກໍຊິໄດ້ນຳເພິ່ນ ຂຶ້ນຢູ່ກັບບຸນເຮົາເນາະ. ເພິ່ນເວົ້າຢູ່ ໂດຍ ບໍ່ໃຫ້ອັນ ຄວາມຫວັງກໍບໍ່ໃຫ້ຕັ້ງຫຼາຍ ມັນຈັ່ງຊິບໍ່ໄດ້ຜິດຫວັງ. ຈັ່ງໃດ ເອົາຖາມເບິ່ງຄວາມຮູ້ສຶກດູ ແມ່ມາແຈ້ງອັນວ່າຊິມີເສົາ ຖາມເບິ່ງຄວາມຮູ້ສຶກເຈົ້າເປັນຈັ່ງໃດ? ຫຶ? ດີໃຈແຕ່ເວົ້າຫຍັງບໍ່ອອກເລີຍ. ດີໃຈເວົ້າຫຍັງບໍ່ອອກເລີຍ. ໂດຍ. ເຫັນບໍ່ ເຈົ້າວ່າເງິນຫາຍາກ ເຈົ້າວ່າ ເພິ່ນຍັງຊິເອົາເງິນມາຊື້ເສົາຊ່ອຍເຈົ້າ ຈັກເພິ່ນເອົາມາແຕ່ໃສ? ລູກຫຼານເພິ່ນກໍບໍ່ແມ່ນເດ້ນີ້. ເພິ່ນພຽງແຕ່ເຫັນໃນຄລິບຂອງຂ້ອຍທີ່ຂ້ອຍມາຫາເຈົ້າ ເພິ່ນເຫັນແລ້ວເພິ່ນໃຫ້ຂ້ອຍນີ້ມາຊື້ເສົາໄວ້ໃຫ້ເຈົ້າກ່ອນ ເພິ່ນວ່າໃຫ້ຊື້ເສົາ. ໂດຍ. ຜູ້ແມ່ເດ້ຊັ້ນ ດີໃຈຢູ່ບໍ່? ໂດຍ. ຮະ? ດີໃຈ. ດີໃຈ. ເພິ່ນຊິວ່າຊິຊື້ມາຫາກ ຈັກຄັນເອົາມາຈັກຊິເອົາໄວ້ບ່ອນໃດນີ້ ເອົາເຂົ້າໃສໄດ້ອັນນີ້ ຫາເຄຍໝ່ອງໄວ້ເດີ. ໂດຍ ມື້ໜ້າ ມື້ອື່ນນີ້ຂ້ອຍກໍບໍ່ໄດ້ມາ ມື້ປະມານສາມມື້ຂ້ອຍກໍຊິບໍ່ໄດ້ມາ ເພາະວ່າຂ້ອຍຊິໄປຕັ້ງເຮືອນໃຫ້ເຂົາຢູ່ພຸ້ນ. ມີແຕ່ຊຸມເຈົ້າ ຄືຂ້ອຍບອກຫັ້ນແຫຼະ ເສຍຂີ້ເຫຍື້ອໃບຕອງອອກໃຫ້ມັນກ້ຽງມັນແປນເດີ. ເອີຍ ເຫັນເຈົ້າເຫັນລົດ ເອົາ ອັນນີ້ກໍຖືວ່າມາແຈ້ງຂ່າວດີນ້ອງເພິ່ນ ພີ່ນ້ອງເອີຍ ເສົາເກົ້າຕົ້ນເນາະ ແບບວ່າທາງຜູ້ໃຫຍ່ເພິ່ນນະຊິຊື້ເສົາໃຫ້ນ້ອງ ເພິ່ນເຫັນນ້ອງເພິ່ນມີໄມ້ແລ້ວ ເພິ່ນວ່າຫັ້ນນະ ເພິ່ນກໍເລີຍຢາກຊື້ເສົາໃຫ້ ແຕ່ວ່າຢ່າງອື່ນເຮົາກໍບໍ່ຮູ້ວ່າ ຄືເຮົາເນາະ ກໍເປັນສະພານບຸນໃຫ້ເພິ່ນ ເພິ່ນໃຫ້ເງິນມາ ເຮົາຈັ່ງໄດ້ມາໃຫ້ ຄັນວ່າເພິ່ນບໍ່ໃຫ້ມາ ເຮົາກໍບໍ່ໄດ້ ເຮົາກໍຢາກບອກໃຫ້ເຂົ້າໃຈວ່າ ຄືເຮົານີ້ເປັນແຕ່ຄົນມາຖ່າຍ ສືບທອດອອກໄປ ໃຫ້ຜູ້ເພິ່ນໃຈບຸນໄດ້ເຫັນ ຄືຊີ້ແຫຼະ ເພິ່ນເຫັນແລ້ວເພິ່ນມາຊື້ໃຫ້ເຈົ້າ ຄືຂ້ອຍມີແຕ່ຖ່າຍໄປ ແລ້ວກໍຜູ້ເພິ່ນໃຈບຸນເພິ່ນເຫັນຢູ່ເມືອງນອກເມືອງນາພຸ້ນ ແລ້ວເພິ່ນຢາກຊ່ອຍ ເພິ່ນອີ່ຕົນເຈົ້າ ເພິ່ນອີ່ຕົນເຈົ້າວ່າ ເຮືອນຊານຄືເຈົ້າເຫັນຊີ້ແຫຼະ ຢ້ານມັນຫັກທັບຫົວນີ້ ນີ້ເຫັນບໍ່? ຢ້ານມັນຫັກທັບຫົວເຈົ້າ ຄືເອີ້ນ ນີ້ແຫຼະນີ້ ເພິ່ນອີ່ຕົນ ເພິ່ນກໍເລີຍວ່າ ໄປຊື້ເສົາໄວ້ໃຫ້ລາວຊະ ເຖິງເທື່ອລາວມີຜູ້ອື່ນມາຊ່ວຍກັນອີກຊີ້ນະ ເພິ່ນວ່າ ເພິ່ນກໍເລີຍຊື້ເສົາຈັ້ງໄວ້ໃຫ້ເຈົ້າກ່ອນ. ໂດຍ ກໍດີໃຈນຳເດີຫຼ້າເດີ. ໂດຍ. ອັນນີ້ກໍຜູ້ໃຫຍ່ໃຈດີ ເພິ່ນກໍເປັນຄົນລາວເຮົານີ້ແຫຼະເນາະ ເພິ່ນຢູ່ນະຄອນຫຼວງວຽງຈັນ ມື້ເອົາເສົາມາກ່ອນຈັ່ງຊິບອກຊື່ເພິ່ນ. ມີແຕ່ເຈົ້າໃຫ້ຂອບບຸນຂອບຄຸນເພິ່ນເດີຫຼ້າເດີ. ນົບມືຂຶ້ນ ແລ້ວກໍຂອບຄຸນເພິ່ນທີ່ເພິ່ນເມດຕາສົງສານເຮົານີ້. ແລ້ວຂ້ອຍຈັ່ງຊິບອກຊື່ເພິ່ນ. ສະບາຍດີ. ອ້າວ ຂອບຄຸນ ສະບາຍດີວ່າຊັ້ນ. ຟັງເດີ ເຮົາຊິພາເວົ້າເດີ ໃຫ້ຈື່ເດີ. ໂດຍ. ຍົກມືຂຶ້ນເວລາເຮົາຂອບບຸນ ບໍ່ແມ່ນວ່າຂອບຄຸນສະບາຍດີ ບໍ່ແມ່ນ. ຂອບບຸນຂອບຄຸນເດີ ພໍ່ໃຈດີ. ເວົ້າໄດ້ໄໝລະ? ຂອບຄຸນເດີ. ຂອບ ດຽວຂ້ອຍຊິພາເວົ້າແລ້ວໃຫ້ເຈົ້າຈື່ເດີ. ໂດຍ. ຂອບບຸນຂອບຄຸນເດີ ພໍ່ໃຈດີ. ຂອບບຸນຂອບຄຸນເດີ ພໍ່ໃຈດີ. ທີ່ເມດຕາສົງສານຄອບຄົວຂອງລູກ. ທີ່ເມດຕາ ທີ່ເມດຕາສົງສານ. ທີ່ເມດຕາສົງສານຄອບຄົວຂອງລູກ. ໂດຍ ໃຫ້ພໍ່ຢູ່ດີມີແຮງເດີ. ໃຫ້ພໍ່ຢູ່ດີມີແຮງເດີ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້. ຄວາມໄຂ້ຢ່າມີ. ຄວາມໄຂ້ຢ່າມີ. ໃຫ້ພໍ່ອາຍຸໝັ້ນຂວັນຍືນເດີ. ໃຫ້ພໍ່ອາຍຸໝັ້ນຂວັນຍືນເດີ. ສາທຸ. ສາທຸ. ຈື່ມ້ຽນເດີ. ໂດຍ. ຄັນເຈົ້າບໍ່ເປັນ ໃຫ້ເຈົ້າຈົດໃສ່ເຈ້ຍກໍໄດ້. ແນວໃດມັນຊິຈົບຊິງາມ ແລະໃຫ້ເຈົ້າເຂົ້າໄປເບິ່ງໃນຢູທູບ ວ່າຄົນອື່ນເຂົາເຮັດແນວໃດ. ໂດຍ. ແນວໃດຂອບຄຸນນະ ຫຼືວ່າຂອບໃຈເດີ ຊີ້ກໍໄດ້. ເຄີຍຢູ່ບໍ່ເຈົ້າກໍໄດ້? ເຮົາຂອບໃຈ. ຂອບໃຈກໍໄດ້. ອັນຄືຄົນລາວເຮົາເພິ່ນກໍເອີ້ນຂອບໃຈເນາະ ຖ້າຄືບ້ານເຮົານີ້ກໍຂອບໃຈ. ຂອບໃຈເດີ. ວ່າ. ແມ່ນ ຖ້າວ່າຜູ້ໃຫຍ່ ມີແຮງເດີ ເວົ້າຢູ່. ແບບນີ້ກໍໄດ້ ແບບນີ້ກໍໄດ້. ເວົ້າຢູ່ອັນ ເຂົາວ່າເຮີນີ້ກໍເຮີເຊີເຮີຊິນຊະກ່ອນ ກໍເວົ້າແນວນັ້ນແຫຼະ. ໃຫ້ຄຳໃຫ້ພອນເພິ່ນນີ້ດີທີ່ສຸດ. ເຮົາກໍຊ່ຳນີ້ແຫຼະ ມາເວົ້າ ມາບອກ ມາແຈ້ງຂ່າວ. ມື້ນີ້ກໍວ່າຊິມາແຈ້ງແຕ່ມື້ນັ້ນແຫຼະ ກໍເລີຍບໍ່ໄດ້ແຈ້ງ. ມື້ນີ້ກໍເລີຍມາແຈ້ງໃຫ້ຮູ້ຊະ ພໍໄດ້ໃຫ້ອີ່ຫຼ້າມັນດຸຖາງປ່ານະ. ດຸເດີບັດນີ້ ບໍ່ຂີ້ຄ້ານໄດ້ ໄດ້ເສົາແລ້ວບໍ່ໄດ້ຖືກໆໄດ້ ຫາກໜ້າໃຫຍ່ບໍ່ເອົາ ຢ້ານຍົກໜັກ. ເອົາພໍດີຍົກສະບາຍນີ້ ເອົາຊ່ຳຫົວນີ້ກໍພໍ. ໃຫຍ່ຫຼາຍກໍ ໂອ້ຍ ບໍ່ໄດ້ ບໍ່ໄດ້ ສີ່ຫ້າຄົນຫາມກໍລົດ. ບໍ່ເອົາດອກຂ້ອຍນະ ເຮືອນເອົາພໍດີໂລດ. ລາວວ່າຢາກໄດ້ເຮືອນປູນເດ້ ກໍເລີຍເອົາເສົາປູນນ້ອຍມາໃຫ້ລາວ ເກົ້າຕົ້ນ ພໍດີຢູ່ສາມແມ່ລູກນະ. ຄັນເຈົ້າເຮັດກໍ ຄັນເຈົ້າໄດ້ເງິນກໍມັນຊິໄດ້ເຮັດແລ້ວໄວຫັ້ນນະ. ຄັນເຈົ້າຫາເງິນໄດ້ ດີແລ້ວ ໄດ້ເສົາເນາະ. ໂດຍ ເຮົາຫາເອງ ຄືເຈົ້າເວົ້າແນ່ ໄດ້ສາມເສົາຂາຍຊ້ຳ. 10 ຊິຂາຍ 20 ຊິຂາຍ ກໍຢາກຂາຍເດີໄມ້ບັດນີ້. ໂດຍ. ຂໍອະນຸຍາດເຈົ້າ ຄຳດີ ດີຊ່ຳນີ້ຈະເພີໄປຂາຍ. ເສຍດາຍຢູ່ເນາະ. ເສຍດາຍຢູ່ ເສົານັ້ນກະເສຍດາຍຢູ່. ເສົາບັກຍາວເດ້ພີ່ນ້ອງເອີຍ ເສົາ 5 ແມັດພຸ້ນ. ຄອບອັນ ມັນໂສ້ນັ້ນແຫຼະ ມັນຈຳເປັນເນາະ. ຈຳເປັນ. ເສຍດາຍຢູ່ ກໍຊ່ຳກັບອັນ ໂຕໃດເຮົາຂາຍໄດ້ ບັດພໍໄດ້ຊ່ວຍຊີວິດເຈົ້າຂອງນີ້ແຫຼະເນາະ. ຈະໂທມາເວົ້າອີກ ມາເຊັນຂາຍນະ ບໍ່ໄດ້ວ່າ ມາເຊັນນີ້ເຊີ ບໍ່ໄດ້ ໄດ້ວ່າແຂວນໄດ້ວ່າ. ເບິ່ງແດ່ຊັ້ນເດ້ອີ່ຫຼ້າເອີຍເດີ ເຈົ້າເປັນມຸກເປັນໃຈເດີ ບັດນີ້ຮູ້ຈັກແນວໃດດຸໝັ່ນເຮັດເອົາໂລດ. ແນວໃດບໍ່ຜິດຄົນ ຄັນຂີ້ຄ້ານໄປຫຼິ້ນນອນເວັນນະ ອັນນັ້ນແຫຼະ ໃຜກໍບໍ່ມັກ. ແມ່ນລະວະ. ໂດຍ. ນອນເດິກຕື່ນເຊົ້າ ຄົນກໍມັກ ຜູ້ບ່າວກໍມັກ ຜູ້ໃຫຍ່ກໍມັກ ຜູ້ເພິ່ນທີ່ຊ່ວຍເພິ່ນມັກຄົນດຸ ແລ້ວກໍບໍ່ມັກຄົນຂີ້ຕົວະ ບໍ່ມັກທີ່ສຸດ. ເພິ່ນຮັກ ຄືຮັກຄົນດີ ເດັກນ້ອຍບອກງ່າຍ ຟັງຄວາມ ຮັກ. ຂ້ອຍຄືກັນ ຄັນເດັກນ້ອຍຂີ້ຕົວະ ເດັກນ້ອຍຂີ້ຄ້ານ ຂ້ອຍກໍບໍ່ມັກ ຂ້ອຍກໍຊ່ຳນີ້ແຫຼະ ຂ້ອຍກໍໄດ້ມາເວົ້າຊ່ຳນີ້ແຫຼະເດີ. ໂດຍ. ແມ່ຄືກັນ ລູກຄືກັນນັ້ນແຫຼະ. ມາແຈ້ງຂ່າວດີກໍດີໃຈນຳ. ໃຫ້ໂຊກໃຫ້ໝານ ໃຫ້ດີ ໃຫ້ມີຂ່າວດີເຂົ້າມາຕະຫຼອດເດີ. ພຸ້ນແຫຼະ ປະມານ ຄັນວ່າມື້ໃດຊິມາກໍຊິໄດ້ມາບອກດອກ. ຂ້ອຍ ມື້ອື່ນຂ້ອຍຊິໄປຕັ້ງເຮືອນໃຫ້ເຂົາ. ໂທຊ່ວຍໜ້ອຍ. ຖ້າຂ້ອຍມາພຸ້ນແຫຼະ ຂ້ອຍຈັ່ງຊິເອົາເສົາມາໃຫ້. ມື້ນີ້ບໍ່ທັນດອກ ມັນຄ່ຳເດີລະເດີ. ໂດຍ. ດີໃຈນຳ. ໂດຍ. ມາບັດໜ້ານີ້ແປນເດ້ ມາບັດໜ້ານີ້. ເອີຍ ລາວວ່າເຮົາຮູ້ດຽວເບິ່ງຄືຫົກແທ້ດອກ. ເຈົ້າບໍ່ຖາງປີນີ້ ປີໜ້າແຮ່ງເລາະຫຼາຍແລ້ວເນາະ. ຂ້ອຍໂສ້ຊິໄດ້ ອັນນີ້ໄປແລ້ວ. ແມ່ເຈົ້າລາວກໍເຮັດບໍ່ໄດ້ ມີແຕ່ເຈົ້າຊວນກັບນ້ອງ ຊວນກັນເຮັດໄປລະ. ຕື່ນເຊົ້າມາມັນໜາວເນາະ ຄ່ອຍເອົາຜ້າເຊາະໆໆ ແລ້ວກໍຈູດໄປນຳ. ຄັນມັນຫຼາຍ ເຮົາຈູດໄປຊິມັນຫຼາຍ ເຮົາຈູດເທື່ອໜ້ອຍ. ເຮົາສັບໄດ້ສ່ຳໃດ ເຮົາຈູດສ່ຳນັ້ນ. ຫຼາຍ ປິວຊະນີ້ ວ້າຍ ດາວ ໝຸ່ນອະເຍາະແລ້ວບາດນີ້ເນາະ. ໄປຊັ້ນກະເຮົາຊິເມືອແລ້ວໄດ໋ບາດນີ້ເດີ. ຊິເມືອກ່ອນພຸ້ນແຫຼະ ມື້ໜ້າພຸ້ນແຫຼະຈຶ່ງຊິມາໃໝ່ເດີ. ດີໃຈເດ້ເຮີ້ຍ ບາແລງຍິ້ມເປີ້ຍໆເດີ. ໂດຍ. ຢ່າໄປເຮັດແນວບໍ່ດີເດ້ ບໍ່ມັກໄດ້ກັນເດີ. ໂດຍ. ເອົາ ດີໃຈນຳ. ສະບາຍດີປ້າລຸງເບິດສູ່ຜູ້ສູ່ຄົນ. ສະບາຍດີ. ໂດຍ ສະບາຍດີ. ພີ່ນ້ອງເນາະ ສຳລັບຄລິບນີ້ສະບຸນກໍມາແຈ້ງຂ່າວດີນ້ອງເພິ່ນເນາະ. ຂໍຕົວລາພາຈາກໄປກ່ອນເດີພີ່ນ້ອງເດີ. ດີໃຈນຳທັງຄອບຄົວເພິ່ນເນາະ. ສຳລັບຄລິບນີ້ສະບຸນກໍລາພາຈາກໄປກ່ອນ. ຂອບຄຸນຜູ້ໃຫຍ່ໃຈບຸນເດີເນາະ ທີ່ໄວ້ວາງໃຈ. ສຳລັບມື້ນີ້ໄປແລ້ວພີ່ນ້ອງ ສະບາຍດີ.